ດີເດີພີ່ນ້ອງຊາວບ້ານລາງາມ ທ່າຄຳລຽນ ເມືອງສອງຄອນ ແຂວງສະຫວັນນະເຂດເນາະ. ມື້ນີ້ກໍມາລາຍງານສົດກ່ຽວກັບລະດັບນ້ຳຖ້ວມບ້ານລາງາມ ທ່າຄຳລຽນເນາະ. ມື້ນີ້ກໍຖືວ່າລະດັບນ້ຳນີ້ແທກບໍ່ໄດ້ແລ້ວ ດຽວນີ້ 20 ກວ່າແມັດ ຫຼືວ່າ 30 ແມັດກໍແທກບໍ່ໄດ້ແລ້ວ ກາຍແມັດວ່າແທກກາຍຂີດອັນຕະລາຍໄດ້ຫຼາຍມື້ແລ້ວ. ມື້ນີ້ກໍວັນທີ 8 ເດືອນ 9 2019 ເນາະ ພີ່ນ້ອງເນາະ. ໃຜມີເຄື່ອງຂອງແນວຢູ່ແນວກິນ ອາຫານແຫ້ງບໍ່ ເປັນນ້ຳດື່ມບໍ່ເນາະ ພີ່ນ້ອງເນາະ. ດຽວນີ້ກໍທາງບ້ານລາງາມ ທ່າຄຳລຽນ ກໍຖືວ່າຂາດຕົກບົກຜ່ອງຫຼາຍພໍສົມຄວນເນາະ. ກະຊັ້ນກໍຝາກເຖິງຜູ້ໃດໃຈບຸນສຸນທານ ກໍຢາກມາຊ່ວຍເຫຼືອພໍ່ແມ່ປະຊາຊົນເນາະ ທາງບ້ານຂອງພວກເຮົາ ກໍຖືວ່າທັງຕິດຕໍ່ທັງພໍ່ບ້ານລາງາມ ພໍ່ບ້ານທ່າຄຳລຽນເດີພີ່ນ້ອງເດີ ຫຼືວ່າທັງຕິດຕໍ່ທັງການນຳຂັ້ນເມືອງເນາະ ຂັ້ນແຂວງເນາະ. ຜູ້ໃດທີ່ໄດ້ຟັງໄດ້ຊົມຄລິບນີ້ກໍຖືວ່າ ໂອ້ ດຽວນີ້ຜູ້ຂ້ານີ້ກໍອຸກອັ່ງໃຈແລ້ວເນາະ ບໍ່ຕາຍກໍຄົງຊິເປັນບ້າພຸ້ນແຫຼະເນາະ. ດຽວນີ້ກໍຖືວ່າງານເຂົ້າຫຼາຍສຳລັບບ້ານລາງາມ ທ່າຄຳລຽນເນາະ ພີ່ນ້ອງເນາະ. ດຽວນີ້ປະເມີນມູນຄ່າບໍ່ໄດ້ເນາະ ລົດນີ້ກໍຖືວ່າເອົາອອກບໍ່ທັນນີ້ ຕົກ 20 ກວ່າຄັນເນາະ ຟໍຈູເນີ ວີໂກ້ ໂອ້ຍ ຫຼາຍເນາະພີ່ນ້ອງ ເວົ້າໄປແຮງຫຼາຍເນາະ. ອັນນີ້ຖືວ່າເຮືອນບາງຄົນນີ້ ເຮືອນຜູ້ຂ້ານີ້ວ່າສູງຫຼາຍເຕີບນີ້ ກໍຍັງເຫຼືອແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ແລະບາງຄົນນັ້ນ ເຮືອນນັ້ນ ຖືວ່າຖ້ວມຫຼັງຄາກໍມີລິບເລີຍເນາະ ທັງຫ້ອງການບ້ານ ທັງໂຮງອົບເຂົ້າ ທັງນັ້ນກໍຖືວ່າ ໂອ້ ໜັກໜ່ວງຫຼາຍພີ່ນ້ອງເອີຍ ປີນີ້ນະ ຖ້ວມໃນຮອບ ຈັກຊິແມ່ນຮອບຈັກປີແຫຼະ. ເພິ່ນວ່າຫຼັງປົດປ່ອຍໃນປີ 1978 ນັ້ນ ຍັງຖ້ວມ ຍັງບໍ່ຊ່ຳນີ້ ໂຕນີ້ກວ່ານັ້ນອີກເດີພີ່ນ້ອງເດີ. ໂຕນັ້ນນັ້ນໄລ່ໄປ ມັນຈະຕົກຮອບ ຕົກ 40 ປີປາຍເນາະ. ອັນນີ້ຖືແມ່ນ ຈະແມ່ນຮອບຫຍັງ ຂ້ອຍວ່າຮອບ 100 ປີ ຫຼື 1000 ປີກໍຍັງບໍ່ຮູ້ເນາະພີ່ນ້ອງເນາະ. ອັນຖືວ່າໜັກໜ່ວງຫຼາຍເນາະ. ດຽວນີ້ກໍຖືວ່າກຳລັງຜູ້ຂ້າຖ່າຍທຳນີ້ກໍເວລາ 6 ໂມງເລີຍນີ້ເນາະ ຂອງວັນທີ 8 ເດືອນ 9 2019 ເນາະພີ່ນ້ອງເນາະ. ອັນນີ້ຖືວ່ານ້ຳນີ້ຍັງຂຶ້ນຢູ່ ຂຶ້ນບໍ່ລົງເນາະ ດຽວນີ້ນະ ຂຶ້ນບໍ່ລົງ ຍັງວ່າຂຶ້ນຕິດໆ ໜ້າຕິດໆ ເນາະພີ່ນ້ອງເນາະ. ອັນນີ້ຖືວ່າ ໂອ້ຍ ຈັກຊິວ່າຈັ່ງໃດນະພີ່ນ້ອງເອີຍ. ອັນນີ້ຂໍໃຫ້ຊ່ວຍເຫຼືອເຊິ່ງກັນແລະກັນເດີ ຄົນລາວເຮົາບໍ່ຖິ້ມກັນເດີພີ່ນ້ອງເດີເນາະ. ອັນນີ້ຖືວ່າຢູ່ທາງບ້ານທ່າຄຳລຽນ ເມືອງສອງຄອນ ແຂວງສະຫວັນນະເຂດແຫຼະພີ່ນ້ອງເອີຍເນາະ. ມາຊ່ວຍເຫຼືອກັນແດ່ເດີ ຊູໜູນອູ້ໜູນກັນແດ່ເນາະ. ດຽວນີ້ວ່າທາງອ້າຍນ້ອງທະຫານ ທາງອ້າຍນ້ອງຕຳຫຼວດເພິ່ນກະມາຊ່ອຍຢູ່ ແຕ່ວ່າມັນບໍ່ພໍເນາະພີ່ນ້ອງເນາະ. ອັນນີ້ກໍຖືວ່າຢາກໃຫ້ຊ່ອຍເຫຼືອກັນຕື່ມເດີເນາະ. ເອົາ ກະຊັ້ນກະສຸດທ້າຍນີ້ກະຂໍຜູ້ຊົມຄລິບ ຫຼືວ່າຄລິບນີ້ມັນມີປະໂຫຍດ ກະຖືວ່າກົດໄລກົດແຊເດີພີ່ນ້ອງເດີເນາະ. ຫຼືວ່າຝາກໄປເຖິງຜູ້ແລະ ພີ່ນ້ອງຜູ້ຊົມຜູ້ຢູ່ໃສກໍຕາມ ເຫັນນີ້ກໍຊ່ອຍເຫຼືອກັນແດ່ເດີພີ່ນ້ອງເດີເນາະ. ຊັ້ນກໍຂໍຂອບມຸກຂອບໃຈຫຼາຍໆ ຜູ້ທີ່ຖ່າຍຄລິບໃຫ້ຜູ້ຂ້າເນາະ. ຫຼືວ່າຕິດຕາມຕອນຕໍ່ໄປເດີພີ່ນ້ອງເດີ ອາດຈະມີກອກໜຶ່ງກອກສອງ ດຽວນີ້ນີ້ ນ້ຳນີ້ມັນຖ້ວມນີ້ກອກໜຶ່ງກອກໃຫຍ່ເລີຍເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ.